ສັງກະສີໂຕຍາວນີ້ 3 ແມັດ 70 ນີ້ 15 ແຜ່ນ. ໂດຍ. 2 ແມັດ 50 ນີ້ 10 ແຜ່ນ. ໂດຍ. ເອົາແນວລົບນີ້ອີກ ແນວລົບນີ້ປະມານວ່າ 11 ແມັດນີ້ 11 ແມັດນີ້ປະມານໝົດເລີຍ ລົບນີ້ 11 ແມັດແລ້ວ. ໂອເຄ. 11 ແມັດ. ແມ່ນ. ຈັກແຜ່ນ? ແຜ່ນດຽວແລ້ວ. ແຜ່ນດຽວ. ແຜ່ນດຽວເລີຍ ເຂົາເຮັດແນວລົບຕ່າງເດ້. ໂອ້ ໂຕອັນນີ້ນີ້ ຍາວໆ ເອີ. ອໍ ຮູ້ແລ້ວ. ແນວນັ້ນ. ໂດຍ. ຕະປູອີກ ຕະປູສອງເດີ ຈັກ 5 ຂີດເດີ ຕະປູສອງຊິຕອກສັງກະສີ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະຢູ່ໜ້າບ້ານຂອງນ້ອງຮານພີ່ນ້ອງເນາະ. ມື້ນີ້ກະຊິມາອັບເດດຄືເກົ່າເນາະ. ບາງຢ່າງກະບ່າວເຈັບກະໄປສົ່ງບ່າວຕຽງກັບບ້ານພີ່ນ້ອງເນາະ. ຮູ້ສຶກວ່າ ຄິດຮອດອ້າຍ ບໍ່ຈັກຊິວ່າພີ່ນ້ອງເນາະ. ພີ່ນ້ອງຢາກຈະຮູ້ຈັກຄືກັນ ໃນເມື່ອເຮົາໄດ້ລວມກັບທີມງານ ແລ້ວວ່າຈາກໄປ ເຮົາກໍຕ້ອງຄິດຮອດຄິດເຖິງພີ່ນ້ອງເນາະ. ກໍບໍ່ຕິພີ່ນ້ອງເນາະ ມີພົບຕ້ອງມີຈາກ ກໍບໍ່ວ່າກັນພີ່ນ້ອງເນາະ. ຕອນນີ້ບ່າວເຈັບກໍມາອັບເດດບ້ານນ້ອງຮານຄືເກົ່າພີ່ນ້ອງເນາະ. ໄປ ໄປເບິ່ງໄປຊົມນຳກັນເລີຍເນາະ. ໄປ ພີ່ນ້ອງເອີຍ ເປີດພາບມາ ບ້ານນ້ອງຮານເດ້. ມື້ອື່ນໜ້າຈະມຸງແລ້ວພີ່ນ້ອງເນາະ. ທາງທີມງານເຮົາມື້ອື່ນກໍຊິໄປຊື້ສັງກະສີກ່ອນ. ສະບາຍດີເດີນ້ອງຮານ. ໂດຍ ສະບາຍດີເດີບ່າວເຈັບ. ໂດຍ ສະບາຍດີບ່າວພົນ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໂດຍ ໂດຍ. ເອົາໄມ້ໄປໃຫ້ອ້າຍຊ່າງເພິ່ນແດ່. ສະບາຍດີເດີ ທາງນີ້ກໍໄດ້. ສະບາຍດີ ແມ່ນ້ອງຮານ. ສະບາຍດີເດີ. ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີພໍ່ເຖົ້າ. ເຮັດຫຼໍ່ເນາະ. ສະບາຍດີ. ໂດຍ ໂດຍ ຫຼໍ່ແຮງເນາະພໍ່ເຖົ້າ. ສຳເລັດຮຽບຮ້ອຍ. ແມ່ນແລ້ວ. ມື້ອື່ນມີແຕ່ມຸງ ຄັນມີສັງກະສີແລ້ວມີເປັດລົມແລ້ວ ສັງກະສີເປັດລົມມຸງ. ສັງກະສີເປັດລົມກໍແບບນີ້ ເອົາສີຟ້າກໍໄດ້. ຄັນສັງກະສີເຂົາມັກສີແດງກໍເອົາສີຟ້າ ຄັນເຂົາມັກຫຼັງຄາສີຟ້າກໍເອົາສີແດງ. ມັນສີຕັບໝູ. ສີຕັບໝູບໍ່? ສີຟ້າກໍໄດ້ ມັນຖືກກັນເດ້. ໂດຍ. ສີແດງກໍໄດ້ ເພາະວ່າມັນບໍ່ມີຕົວເລືອກຫັ້ນນະ. ເພາະວ່າມັນ ບໍ່ເປັນຫຍັງ ບໍ່ເປັນຫຍັງ. ໄດ້ຄືກັນ ມີແຕ່ວ່າອ້າຍແຈ້ງຈຳນວນຫັ້ນແຫຼະ ວ່າເທົ່າໃດເທົ່າໃດ ຊື້ແບບໃດ. ສັງກະສີນີ້ ອັນ ສັງກະສີໂຕຍາວນີ້ 3 ແມັດ 70 ນີ້ 15 ແຜ່ນ. ໂດຍ. 2 ແມັດ 50 ນີ້ 10 ແຜ່ນ. ໂດຍ. ເອົາແນວລົບນີ້ອີກ ແນວລົບນີ້ປະມານວ່າ 11 ແມັດນີ້ 11 ແມັດນີ້ປະມານໝົດເລີຍ ລົບນີ້ 11 ແມັດແລ້ວ. ໂອເຄ. 11 ແມັດ. ແມ່ນ. ຈັກແຜ່ນ? ແຜ່ນດຽວແລ້ວ. ແຜ່ນດຽວ. ແຜ່ນດຽວເລີຍ ເຂົາເຮັດແນວລົບຕ່າງເດ້. ໂອ້ ໂຕອັນນີ້ນີ້ ຍາວໆ ເອີ. ອໍ ຮູ້ແລ້ວ. ແນວນັ້ນ. ໂດຍ. ຕະປູອີກ ຕະປູສອງເດີ ຈັກ 5 ຂີດເດີ ຕະປູສອງຊິຕອກສັງກະສີຫັ້ນນະ. ອໍ ຕະປູກຸບມັນບໍ່ງາມ ຄັນຕະປູກຸບຫັ້ນ. ແມ່ນບໍ່? ແມ່ນແລ້ວ. ຕະປູສອງຕອກສັງກະສີ. ແຕ່ວ່າຕອນເຮົາເຮັດແຕ່ລະເທື່ອນະ ເຮົາໃສ່ນັອດ. ໃສ່ນັອດບໍ່? ອໍ ຕອນນັ້ນກໍອັນນັ້ນ ອັນນັ້ນໄມ້ສີລາຜູ້ເຈົ້າໃສ່ຫັ້ນ. ບໍ່ ໂຕມຸງນີ້ນະ. ມຸງບໍ່? ໃສ່ນັອດແຫຼະ ຕອນຈຸດເທິງກໍໃສ່ນັອດເດ້. ໃສ່ນັອດບໍ່? ນັອດເດ້. ອໍ ມີແຕ່ປູຕອກສັງກະສີນີ້ ສັງກະສີເປັດລົມນີ້ ເອົາຕະປູສອງ ຈັກ 5 ຂີດ ກໍວ່າ 5 ຂີດກໍພໍແລ້ວ. ໂດຍ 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 ເຂົ້າໃຈແລ້ວ. ມີແຕ່ວ່າຈັກໜ້ອຍຊິຈົດເອົາ ຕົວນີ້ນີ້ ຊິໄປຊື້ມື້ອື່ນ. ມື້ອື່ນກໍທັນກັບມຸງລະ ຍັງເກາະໜ້ອຍໜຶ່ງຫັ້ນ. ຕອນເຊົ້າຫັ້ນນະ. ຄັນໄດ້ມາຕອນເຊົ້າກໍຕອກເປັດລົມກ່ອນກໍມຸງຕອນແລງ ຄັນຢ້ານບໍ່ທັນອີ່ຫຼີ. ໂດຍ ໂດຍ. ຂອງສັງກະສີບໍ່ມາກໍມຸງບໍ່ໄດ້ຕິ. ໂດຍ ແຕ່ວ່າມື້ອື່ນນີ້ຕອນເຊົ້າອາດຊິເຮັດຫຍັງບັດນີ້? ນີ້ເກາະເບິ່ງຫັ້ນໜ້ອຍໜຶ່ງ. ຄາວດຽວເກາະແຕ່ຫັ້ນໜ້ອຍໜຶ່ງ. ໂດຍ ໂດຍ. ຕອນແລງມຸງເນາະ. ຕອນແລງມຸງ ເອົາຄາບແລງຊະ. ເອົາໄປລົມແລ້ວມຸງ. ຄາບແລງມຸງ ແລ້ວກໍມື້ດຽວ ຄິດວ່າແລ້ວບໍ່? ບໍ່ແລ້ວ ມື້ອື່ນມື້ຮືແລ້ວ ລະອຽດ. ຄັນມຸງມື້ອື່ນມື້ຮືແລ້ວ ສອງມື້ນັ້ນລະອຽດເລີຍ. ໂດຍ ໂດຍ. ຄັນມຸງແຕ່ເຊົ້າຫັ້ນລະອຽດຢູ່ດອກ ບໍ່ໄດ້ມຸງແຕ່ເຊົ້າເດ້. ແມ່ນໆ ເພາະວ່າມື້ອື່ນເຮົາຊິໄປຊື້ຕອນເຊົ້າເດ້. ແມ່ນແລ້ວ. ໄປກັບບ່າວຝົນຫັ້ນແຫຼະ ຈະໄປນຳໃຜລະ. ກັບທີມງານທາງນັ້ນກໍບ້ານນ້ອງກະເດີຍ ທີມງານບ່າວຕູນ ບ່າວນົງ ອ້າຍວົງກໍບໍ່ວ່າງຊ່ວງນີ້ ແຕ່ຄົນບໍ່ວ່າງເບິດ ແຕ່ບ່າວຝົນນັ້ນແຫຼະ ອາໄສລົດເພິ່ນນະ ເຮັດແນວໃດ ໃຫ້ເພິ່ນໄປລາກເອົາ ລາກກໍໄດ້ ມັນບໍ່ຍາວດອກໂຕນີ້ ມີແຕ່ 3 ແມັດ ໂຕປັ້ນລົມກໍຊື້ສັງກະສີແບບນີ້ເນາະ ແມ່ນແຫຼະ ດູກແບບນີ້ ບໍ່ແມ່ນແບບນີ້ເດ້ ດູກແບບນີ້ ບໍ່ ຮູ້ແລ້ວ ດູກນ້ອຍ ດູກນ້ອຍ ໃຫ້ມັນງາມເນາະ ໃຫ້ມັນງາມແດ່ ທາງນີ້ຮູ້ສຶກວ່າທຳອິດນີ້ ຮູ້ສຶກວ່າມັນໃຫຍ່ຫັ້ນນະ ແຕ່ວ່າດຽວນີ້ຄືວ່າໜ້ອຍ ບໍ່ ດິນເຂົາ ຖືກດິນເຂົານີ້ກໍຕັດເອົາ ເຂົາບໍ່ມັກແບບ ເຈົ້າຂອງເອງເດ້ ໂອ້ ບໍ່ໃຫ້ຝົນມັນເຮຍໃສ່ດິນເຂົາ ໃສ່ດິນເຂົານະ ຜິດຮີດບໍ່? ບໍ່ ບໍ່ແມ່ນຜິດຮີດ ເຂົາບໍ່ມັກ ດິນເຂົາ ເຂົາບໍ່ ໜ້ອຍໜຶ່ງກໍບໍ່ໄດ້ ຢ້ານບໍ່ໄດ້ ອັນທີ່ຈະໄດ້ລະ ຢາກໃຫ້ດິນເບົາເຈັບເດ້ ຢູ່ນີ້ເດ້ ໄລ່ກໍໄລ່ຊະ ຂໍແຕ່ວ່າໄປຂຸດແປນັ້ນມັນບໍ່ໄດ້ ຄິດວ່າ ແຕ່ກໍຢ່າແລ້ວ ບໍ່ເປັນຫຍັງ ສິດໃຜສິດມັນ ບໍ່ວ່າກັນ ສະແດງວ່າທາງນີ້ນີ້ເຮັດບັນໄດ ບັນໄດລົງບໍ່? ທາງນີ້ແຫຼະ ອັນນີ້ນອກຊານ ນີ້ແຫຼະ ນອກຊານອັນໜຶ່ງ ບໍ່ຮູ້ວ່າເຮັດຈັກຫ້ອງອ້າຍ ຕາມທີ່ອ້າຍເບິ່ງ ຮະ ເຮັດຫ້ອງກໍ ຫ້ອງນອນກໍມີແຕ່ຫ້ອງຕະພຸ້ນແຫຼະ ພຸ້ນ ຫ້ອງລຸ່ມພຸ້ນ ດຽວຈະເກາະເບິ່ງ ຈັກຫ້ອງ ຫ້ອງເກາະຫ້ອງໜຶ່ງ ເຮັດຫ້ອງ ຫ້ອງໜຶ່ງບໍ່ເຮັດ ແມ່ນແຫຼະ ກາຍນັ້ນນີ້ບໍ່ເຮັດ ກາຍນັ້ນກໍບໍ່ເຮັດ ເພາະກວ້າງເຂົາຢູ່ແນ່ ໃສ່ແພກັ້ງ ໄມ້ມັນສັ່ນ ເຖິງດິນນີ້ມັນບໍ່ກວ້າງ ແມ່ນ ບໍ່ໄດ້ ໃຫ້ເຂົາອັນນັ້ນກໍໃສ່ແພກັ້ງ ຄັນຢາກນອນແນວນີ້ ແມ່ນ ຄັນຢາກນອນກໍໃສ່ແພກັ້ງນີ້ ສະໄໝຊຸມື້ນີ້ມີແພກັ້ງແລ້ວ ໃສ່ແພກັ້ງຫັ້ນແຫຼະ ພໍ່ແມ່ກໍເຂົ້າໄປນອນໃນ ນ້ອງຮານກໍນອນຢູ່ນີ້ກໍໄດ້ ຕາລາງນີ້ ເຮືອນນ້ອງຮານ ໃຫ້ນ້ອງຮານນອນກະລາງ ບໍ່ໄດ້ເດ້ຊັ້ນເນາະ ຍັງແຕ່ພໍ່ເຖົ້ານີ້ແຫຼະ ເຮືອນຊານກະ ກໍຊ່ວຍພໍ່ເຖົ້າ FC ຫັ້ນ ເພິ່ນນັ້ນແຫຼະ ເພິ່ນກໍທຸກຍາກຄືກັນ ເພິ່ນກໍຊ່ວຍກົບໄມ້ ຢູ່ຄົນດຽວ ຊ່ອຍກົບໄມ້ກົບຕອກນະ ເພິ່ນກໍທຸກຍາກ ກໍບໍ່ທັນມີງົບວ່າຊັ້ນຊະ ນ້ອງຮານກໍຊ່ຳຊາຊິໄດ້ ເທົ່າໃດເດືອນເຮົາມາຖ່າຍຄລິບນະ ຊ່ຳຊາຊິໄດ້ກໍໄດ້ ແມ່ນແຫຼະ ເພື່ອຜູ້ໃຫຍ່ໃຈດີຄົ້ນຄວ້າ ເພິ່ນແມ່ນວ່າເຈັບຫົວຄືກັນ ຜູ້ໃຫຍ່ໃຈດີເພິ່ນ ໂອ້ຍ ຜູ້ໃຫຍ່ກໍບໍ່ມີເງິນ ຄັນຊິເວົ້າກໍມີຢູ່ ແຕ່ວ່າມີນ້ອຍ ແຕ່ວ່າຄືນ້ອງຮານນີ້ ທາງຜູ້ໃຫຍ່ເພິ່ນກໍຢາກຊ່ອຍຫັ້ນນະ ລະດົມກັນຫຼາຍຄົນໄດ້ຊ່ອຍນີ້ ບໍ່ແມ່ນຄົນດຽວ ຊ່ຳຊາຊິໄດ້ຊ່ຳນີ້ນະ ຕາມທີ່ເຫັນນີ້ ບໍ່ແມ່ນເລື່ອງງ່າຍເລີຍນະ ເພາະວ່າຈຸແມ່ໆເພິ່ນກໍເຮັດວຽກທຳງານຄືກັນນະ ກິນເງິນເດືອນຄືກັນ ກໍບໍ່ໄດ້ມີຫຍັງ ແຕ່ວ່າຢາກຊ່ວຍເຫຼືອຫັ້ນນະ ແບບນັ້ນ ໂຕນັ້ນນະ ບໍ່ເຂົ້າໃຈນະ ໂຕນັ້ນ ໂຕອ້າຍຕອກໂຕນັ້ນ ມັນຂັດມານີ້ນີ້ ເອົາເລີຍບໍ່ໂຕນັ້ນ? ເອົາໜ້ອຍລະ ຢ້ານມັນຍູ້ເດ້ ຢ້ານມັນລົມພັດ ມັນ ໂອ້ ຢ້ານກັນບໍ່? ມັນພັດ ເບິ່ງນີ້ກໍຍັງກັນຈັກໜ້ອຍ ເບິ່ງກົບໄມ້ກໍຍັງກັນຄືເກົ່າ ທາງນີ້ກໍຊິກັນອີກ ກັນອີກເບິ່ງນີ້ ອໍ ໃຫ້ມັນຕີງ ໃຫ້ມັນຕີງເລີຍ ໜ້ອຍໜຶ່ງກໍບໍ່ຕີງ ໂດຍ ດີຄືກັນ ບໍ່ໃຫ້ມັນຕີງ ເຮືອນໃຫ້ເຮັດນັ້ນ ຮູ້ສຶກວ່າໂອເຄແລ້ວ ເບິ່ງຊ່ຳນີ້ກໍໂອເຄແລ້ວ ຄັກແລ້ວ ຄັກແລ້ວ ນ້ອງຮານ ຫຼັງໃໝ່ກັບຫຼັງເກົ່າ ເລືອກອັນໃດ? ເອົາ ຫຼັງໃໝ່ ໃຜລະຊິເລືອກຫຼັງເກົ່າ? ໃຜຊ່າງບໍ່? ຫຼັງເກົ່ານີ້ມາ ຫຼັງເກົ່າລະຄັກ ມັນແມ່ນຫຼັງໃໝ່ບໍ່ຄັກ ບໍ່ຄັກ ເຮືອນຄົວນີ້ ເບິ່ງໄດ້ ເຮືອນຄົວນີ້ ເອົາເຮືອນຫຼັງນັ້ນໄດ້ມາໃສ່ ຫຍັບມານີ້ ຫ້າມ ຫ້າມເອົາລະ ຫ້າມເອົານີ້ ຫ້າມທາງນີ້ແຫຼະ ພໍໄດ້ໜຶ້ງເຂົ້າກໍແລ້ວ ແມ່ນ ເຮັດເຮືອນຄົວເອົາ ເຮົາບໍ່ມີງົບເດ້ ແມ່ນ ຄັນຊິມ້າງກໍມັນກໍໃຊ້ງົບຄືເກົ່ານະ ຄັນມີຜູ້ໃຫຍ່ໃຈດີຊ່ວຍກໍເລີ່ມຕໍ່ເບິ່ງຫັ້ນຕໍ່ ເນາະ ກະຢ່າລະ ມີລະ ເຮືອນຄົວ ແຕ່ກະຖ້າເບິ່ງ ຖ້າເບິ່ງອີກ ບາງທີມີເຮົາກໍເວົ້າບໍ່ໄດ້ ແຕ່ເຮົາເວົ້າມີ ບາງທີບໍ່ມີຫັ້ນນະ ມີແຕ່ວ່າຫ້າມເອົາເທົ່ານັ້ນແຫຼະ ມ້າງສ່ຳໃດສ່ຳໜຶ່ງກໍປະກອບເຂົ້າກັນອີກນະ ໜ້າຈະໄດ້ ໄດ້ບໍ່ ຄິດວ່າ ໄດ້ດອກ ສັງກະສີມັນລຸໝົດເລີຍ ສັງກະສີ ໂອ້ ສັງກະສີນີ້ມັນກໍບໍ່ໄດ້ແພງ ຊື້ສັງກະສີທຳມະດາ ນີ້ນ້ອງຮານໄປທຳງານຈັກ 10 ວັນນີ້ ເອົາເບິ່ງ ສາມເອື້ອຍນ້ອງໄປທຳງານນີ້ 10 ວັນ ໄດ້ບໍ່ສັງກະສີ? ອ້າຍຊິອອກໃຫ້ເຫຼັກຕະປູ ກັບອ້າຍຊ່າງເພິ່ນ ອ້າຍຊ່າງ 50 ພັນ ບ່າວເຈັບວ່າຊິປັ່ນເອົາຊື່ ຢ່າເຮັດໜ້າບູດນະອ້າຍນະ ເວົ້າຫຍອກ. ບໍ່ເຮັດດອກ ໜ້າບູດເຮັດຫຍັງ ໜ້າບູດເງິນເສຍ 10,000 ເນາະ. ກໍຊ່ວຍກັນ. ຊ່ວຍກັນເນາະ. ອ້າຍອາຍຸຈັກປີແລ້ວ? ໂອ້ ອາຍຸ 50 ປາຍປີແລ້ວ. 50 ປາຍປີແລ້ວ ແຕ່ວ່າເວລາງັດຕີນເສົາຍັງຮູ້ສຶກວ່າແຂງແຮງ. ໂອ້ຍ ບໍ່ໄດ້ແຂງແຮງແລ້ວ ຊ່າງກໍຊ່າງເຖົ້າແລ້ວ ໂອ້ຍ ຊ່າງລະຄົນເຖົ້າແລ້ວ ບໍ່ໄຫວແລ້ວ ເຮັດວຽກກໍບໍ່ໄຫວ ຈຳເປັນນີ້ຊ່ວຍ. ເບິ່ງລະງັດຕີນເສົາ ບໍ່ຈັກໄຫວແລ້ວ. ແມ່ ຄັນຮັ່ງມີຄືເຂົາແລ້ວ ພັກຜ່ອນແລ້ວ ນອນກິນແລ້ວ ນີ້ທຸກຍາກນີ້ຈຳເປັນແລ້ວ ລ້ຽງຄອບຄົວບໍ່ໄດ້ຕິ ຄັນບໍ່ເຮັດຫັ້ນ. ສູ້ໆຫັ້ນແຫຼະ ຈະຊິເຮັດແນວໃດ. ໃຜກໍຢາກສະບາຍແຫຼະ ຄັນຊິເວົ້າກໍໄດ້ ແຕ່ເຮົາບໍ່ມີ ເຮົາກໍ ສູ້ເອົາແຫຼະ ບໍ່ມີເຮັດຈັ່ງໃດກໍສູ້. ຄັນຊິເວົ້າເລື່ອງສະບາຍນີ້ ມີແຕ່ຄົນຂີ້ຄ້ານສະບາຍ ຄົນດຸຢູ່ໃສກໍລຳບາກ ຄົນຂີ້ຄ້ານຢູ່ໃສກໍສະບາຍ ແມ່ນບໍ່ອ້າຍ? ແມ່ນແລ້ວ ບໍ່ສູ້ກໍບໍ່ໄດ້ກິນ ເອົາ. ແມ່ນ. ເອົາ ມື້ອື່ນຊະນີ້. ແນວນັ້ນແຫຼະ ມື້ອື່ນ. ມື້ອື່ນວ່າກັນ. ມື້ອື່ນແລ່ນແຕ່ເຊົ້າໄປຊື້ຜ້າແນວຮອດນີ້ກໍສະບາຍ ຂອງຂ້ອຍກໍມຸງ ຄັນຮອດແລ້ວຕອກໄປລົມກໍມຸງເລີຍ. ງາມບໍ່ ຕາມທີ່ອ້າຍຄິດວ່າຫຼັງນີ້? ຈັກແຫຼະ ກໍເບິ່ງເອງ ບັດມຸງບັດຫຍັງ ໃສ່ພັດລົມພັດຫຼອກກໍເບິ່ງເອງ. ບໍ່ ຕາມອ້າຍຄິດນະ. ກໍພໍໄດ້ໃຊ້ຢູ່ດອກ ຄະແນນນີ້ກໍປະມານວ່າ ຄັນອັນນັ້ນກໍ 90 ປາຍຫັ້ນແຫຼະ. ເຕັມ 100 ອັນນັ້ນນະ. 99 ແລ້ວກໍຄືຄຳກໍເຕັມກໍ 99 ແລ້ວ ບໍ່ມີ 100 ດອກ 99 ຄັນເຕັມ ຄຳກິໂລກໍເຕັມ 99 ບໍ່ມີ 100 ດອກ 99 ສ່ຳນັ້ນ ແນວນັ້ນ. ເຕັມ 100 ເນາະ. ປະມູນວ່າ ຄັນເຕັມ 10 ກໍ 9.9 ຫັ້ນແຫຼະ. ຄັນຄຳນາຫານເຕັມ 100 ແບບນັ້ນ ຄຳບໍ່ດີກໍເຕັມ 100. ບໍ່ມີ ບໍ່ມີລະເຕັມ 100. ໂອເຄ ງາມເຕີບຢູ່ພີ່ນ້ອງເອີຍ ແຕ່ເສົານີ້ບໍ່ຢາກງາມປານໃດ ແຕ່ກໍບັດແອ້ມມັນບໍ່ເຫັນນະ. ບໍ່ເຫັນດອກ. ມັນແໜ້ນຢູ່ວ່າ ຄິດວ່າ. ບໍ່ເຫັນດອກ ບັດແອ້ມນີ້ ເນາະ. ໂອເຄລະ ທາງລຸງໄປເຮັດຕຽງບັດນີ້ ໄປນັ່ງຍາມຮ້ອນ ລົງໄປກິນເຂົ້າກິນນ້ຳຢູ່ລຸ່ມກໍໄດ້. ແຕ່ວ່າຕີນເສົາມັນໃຫຍ່ກວ່າເສົາອີກ ເຮົາກໍຊອຍບໍ່ໄດ້ແລ້ວເນາະອ້າຍເນາະ. ເສົາມັນໜ້ອຍເດ້ ໄດ້ສ່ຳນີ້ກໍສົມຄວນແລ້ວພີ່ນ້ອງເອີຍ. ໄດ້ສ່ຳນີ້ກໍເອົາແລ້ວ ຜູ້ໃຫຍ່ໃຈດີຊອຍນີ້. ຫານຍິ້ມເປີຍພີ່ນ້ອງເນາະ. ດີໃຈບໍ່? ດີໃຈ. ດີໃຈ. ໂດຍ. ຄັນດີໃຈແລ້ວຝາກຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານນະ. ໂດຍ. ພະນົມມື. ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເດີ ທີ່ສົ່ງເງິນເຮັດເຮືອນຊັບພອດນ້ອງ ແລ້ວກະສົ່ງເງິນອັນມາຕະຫຼອດ ອັນໃຫ້ບ່າວເຈັບ ກໍຂໍຂອບບຸນຂອບຄຸນ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງເດີ ຢ່າເຈັບຢ່າຈົນ ສາທຸ. ສາທຸ. ເອົາພີ່ນ້ອງເນາະ ມື້ອື່ນເຮົາເກັບເບົາຝົນ ໃຜແດ່ຊິໄປ ຫຼືວ່ານ້ອງຮານໄປນຳ ອັນນີ້ກໍບໍ່ຮູ້ພີ່ນ້ອງເນາະ ບໍ່ຊົງຊິໄດ້ໄປດອກນ້ອງຮານ ງົບ ໄດ້ເສຍງົບຊື້ນີ້ນັ້ນ ແຕ່ກໍໄປກັບເບົາຝົນນີ້ນະພີ່ນ້ອງເນາະ. 3 ວິນາທີຫາຜູ້ຍິງ. ອັນນີ້ກໍນັ່ງພີ່ນ້ອງເນາະ ພໍເວລາອ້າຍເພິ່ນກຳລັງກົບໄມ້ ແຕ່ວ່າເຮົາພໍເວລາ ໜ້າຈະມ້ຽນເບິດແລ້ວບໍ່ຈັກກົບນີ້ກໍໄດ້ ມ້ຽນເບິດແລ້ວບໍ່? ມ້ຽນແລ້ວ ມ້ຽນແລ້ວ ພໍ່ເຖົ້າ ໂອ້ ເບິ່ງ ຊິຖາມພໍ່ເຖົ້າກ່ອນ ຜູ້ຊ່ວຍປີກຍ່ອຍ. ບໍ່ນ້ອຍໃຈຕິເອີ້ນປີກຍ່ອຍ. ຜູ້ຊ່ວຍ ໂອ້ ລືມຕິດໄມພີ່ນ້ອງ. ອາຍຸພໍ່ຈັກປີລະ? ລືມລະ. 55 59. ອ້າຍຊ່າງຄູນອາຍຸ 55 ປີ ອັນນີ້ 59 ພີ່ນ້ອງເນາະ. ສູ້ໆເດີ. ຊອຍຕະຫຼອດບໍ່? ຊອຍທຸກມື້ຕະຫຼອດ. ໂດຍ ເຮືອນຊານກໍຄືເຫັນແຫຼະພີ່ນ້ອງເອີຍ. ຊອຍບໍ່ຊອຍກໍສ້າງກໍຍັງບໍ່ທັນແລ້ວ ສ້າງບໍ່ຫຼາຍ. ໂດຍ ໂດຍ. ມື້ນີ້ກໍຂຶ້ນເທິງ ຂຶ້ນຄືກັນ. ໂດຍ. ໂອ້ ໄມ້ຄ້າງ ໄມ້ ໂດຍ ໂດຍ. ວັນນີ້ກໍຂຶ້ນເທິງກັນ ໂດຍ ຊ່ອຍຄູ່ມື້ ຊ່ອຍໆກັນ ໂດຍ ໂດຍ. ກົບຖືກກົບໄມ້ ບໍ່ໄດ້ຈ້າງ ບໍ່ໄດ້ຈ້າງພໍ່ເຖົ້າເພິ່ນ ແຕ່ວ່າພໍ່ເຖົ້າເພິ່ນກໍຊ່ອຍພີ່ນ້ອງນະ. ຢູ່ຄົນດຽວພີ່ນ້ອງ ເຮືອນຊານກໍປະມານນີ້ແຫຼະພີ່ນ້ອງເນາະ. ຮູ້ສຶກບໍ່ຈັກຊິເວົ້າຊິວ່າເລີຍພີ່ນ້ອງເອີຍ. ມີແຕ່ວ່າເຮົາກໍມີຢູ່ແມ່ຮັກນະ ຈາກຝັ່ງໄທ. ບໍ່ຮູ້ວ່າພໍ່ເຖົ້າລາວຊິສົນໃຈບໍ່? ຜູ້ໃດບໍ່ເຈັບ? ແມ່ເພັນ. ແມ່ເພັນ. ແມ່ເພັນບໍ່ເຄີຍແຕ່ງງານເດ້ ຖາມຊື່ໆດອກ. ລາວບໍ່ເຄີຍແຕ່ງງານ ບໍ່ເຄີຍມີຜົວມາກ່ອນ. ພໍ່ເຖົ້ານ້ຳບູດບໍ່? ເອົາເຂີນ ເຂີນບໍ່? ຈັບອັນນີ້ຈັບອັນນັ້ນພີ່ນ້ອງ ເຂີນແຮງແຫຼະ. ເຂີນບໍ່ພໍ່ເຖົ້າ? ມີຜູ້ສາວຈາກຝັ່ງໄທຫັ້ນນະ. ບໍ່ແມ່ນຫຍອກ ບໍ່ແມ່ນຕົວະ ບໍ່ແມ່ນອັນນີ້ເດ້. ເຂົາກໍບໍ່ໄດ້ຕິຫຍັງດອກ ແຕ່ບໍ່ຊົມເຂົາ. ບໍ່ຊົມ. ໂດຍ. ເອົາໄມ້ໃຫ້ແດ່ພໍ່ຝົນ. ຂໍອະນຸຍາດ. ໂດຍ ແນວໃດເວົ້າໃໝ່. ກໍບໍ່ຕິແນວໃດແນວໜຶ່ງດອກ ແຕ່ວ່າຄືພໍ່ນີ້ມັນບໍ່ສົມເຂົາແຫຼະ. ເປັນຫຍັງຄືວ່າບໍ່ສົມ? ພໍ່ກັບຄົນຄືກັນ. ແລ້ວວາດສະໜາແນວນີ້ ແລ້ວກໍຢູ່ແນວນີ້ໄປ. ບາງທີວາດສະໜາພໍ່ໄດ້ພັນລະຍາຄົນໄທກໍມີ ໃຜຊິຮູ້. ຄັນໄດ້ກໍໂອເຄ ສາທຸ. ໂອເຄບໍ່? ໂດຍ. ສ່ຳວ່າເປີດໃຈເດ້ພີ່ນ້ອງເອີຍ. ປົກກະຕິນີ້ເປີດໃຈຜູ້ສາວ ອັນນີ້ເປີດໃຈຜູ້ບ່າວ ບາດນີ້. ເວົ້າຄວາມຈິງເດ້ນີ້ເດ້ ແມ່ເຮົາກໍໂສດເດ້. ໂດຍ. ແມ່ຮັກບ່າວເຈັບກັບບ່າວຝົນນີ້ແຫຼະ. ແມ່ເພັນສົ່ງເຄື່ອງມາໃຫ້ຕະຫຼອດເດ້ ລາວສົ່ງເຄື່ອງມາໃຫ້. ເຄື່ອງນີ້ນັ້ນ ຄັນພໍ່ຢາກໄດ້ເຄື່ອງກໍຊິບອກແມ່ເພິ່ນ. ເນາະ ພໍ່ເຖົ້າບໍ່ມີເຄື່ອງ. ມີຫຼາຍບໍ່ຢູ່ເຮືອນ? ບໍ່ມີຫຍັງ. ບໍ່ມີລະ. ບໍ່ມີ. ແມ່ເພິ່ນກໍຢ້ານບໍ່ກ້າມາລຳບາກນຳຫັ້ນນະ. ໂດຍ. ເພາະວ່າພໍ່ກໍບໍ່ມີຫຍັງເດ້ ເຂົ້າຊິກິນກໍຊິບໍ່ມີລະ. ໂດຍ. ແຮ່ງຢູ່ໂຕຄົນດຽວກໍຍັງພໍວ່າຢູ່ ຄັນມີເຮົາກໍກິນ. ໂດຍ. ບໍ່ມີກໍບໍ່ກິນ ໄປກິນນຳພີ່ນ້ອງກໍໄດ້ ແຕ່ວ່າມີເມຍນີ້ຍາກເດ້. ແມ່ນ. ເມຍບໍ່ກ້າໄປເດ້. ໂດຍ. ແຕ່ວ່າຊ່ອຍທາງນີ້ເຮົາກໍດີອົກດີໃຈ ແຕ່ວ່າບໍ່ມີຫຍັງຕອບແທນ ມີແຕ່ ໂດຍ ນີ້ແຫຼະ ໃຫ້ກຳລັງໃຈພໍ່ເພິ່ນນະ. ດີແທ້ບໍ່ເຈັບກໍຢາກໃຫ້ ນີ້ແຫຼະ ຢາກມີຄູ່ຄອງແຫຼະ ໄວ້ດູແລເຊິ່ງກັນແລະກັນ ຍາມແກ່ເຖົ້າ ພີ່ນ້ອງນະ. ຂອບໃຈຫຼາຍໆເດີພໍ່ເດີ. ໂດຍ. ໂດຍ ໂດຍ ສູ້ໆເດີ. ບໍ່ໄດ້ເວົ້າຫຍັງດອກ ຄັນມີພວກລູກຄິດເຫັນກໍໂອເຄ ບໍ່ມີກໍຄືຊ່ອຍແນວນີ້ແຫຼະ ຊ່ອຍລູກຊ່ອຍຫຼານ ຄັນບໍ່ເຈັບບໍ່ເປັນກໍຊ່ອຍ ແລ້ວຢູ່ຕິດກັນແນວນີ້. ໂດຍ ກໍ ໂດຍ ຊ່ອຍກັນ ຊ່ອຍກັນ. ໂດຍ. ພໍ່ກໍບໍ່ໄດ້ເວົ້າ ບໍ່ໄດ້ວ່າຫຍັງດອກ ຄືພວກບ່າວພວກຫຼານ ບໍ່ໄດ້ເວົ້າຫຍັງ. ຊ່ອຍກັນຫັ້ນແຫຼະ ຊ່ອຍກັນ ເຮັດແນວໃດ. ຂອບໃຈຫຼາຍໆ ພໍ່ ມາໃໝ່ ດຶງໂລດ ດຶງໂລດ. ໂດຍ ຂອບໃຈ ຂອບໃຈ. ເອົາ ບ່າວຝົນ ມື້ອື່ນຈຳເປັນນະ ເດີນທາງໄປຊື້ອຸປະກອນ ສັງກະສີ. ອຸປະກອນ. ສັງກະສີ ເຫຼັກຕະປູ ໂດຍ ນັອດ ຫັ້ນແຫຼະ. ແນວໃດ ລົດຍົນເຮົາມີບໍ່? ນ້ຳມູກນ້ຳມັນ ມັນບໍ່ໄດ້. ຮະ? ຄັນຍົນບໍ່ໄດ້ ຍ່ອງ. ລົດຍົນນີ້ນະ ລົດຍົນນະ. ຄິດວ່າລົດຍົນອີກ. ບໍ່ແມ່ນເຄື່ອງບິນ ບໍ່ແມ່ນ ລົດຍົນ ລົດຍົນຫວາ? ລົດຍົນນີ້ ກໍເປັນພາສາລາວແລ້ວເດ້ ລົດຍົນ. ຖືວ່າລົດຮອນໄດຫວາ? ລົດຫຍັງກໍໄດ້. ບໍ່ ລົດອັນນີ້ສັງກະສີບໍ່ໄດ້ ລົດເຮົາເຄີຍໄປ ສີຂາວຫັ້ນ ສັງກະສີໃສ່ບໍ່ໄດ້. ມີບໍ່ນ້ຳມົງນ້ຳມັນ? ລົດຕົວໃດ? ລົດຮອນໄດຫວາ? ຮອນໄດ. ຮອນໄດ ຖືວ່າລົດ ຄັນວ່າຊິຂໍມື້ອື່ນ ແຕ່ວ່າທາງຄອບຄົວເພິ່ນກະໄດ້ໃຊ້ ເອົາຄົນໄປເກັບກາເຟ ໄປຮັບຈ້າງເສຍຫຍອກເສຍຫຍ້າ. ອໍ. ແຕ່ວ່າບ່າວຝົນກະຊິຍາດເວລາ ຍາດເອົາ ໄປສົ່ງກ່ອນ. ແມ່ນ ໄປສົ່ງເຂົາ ແລ້ວກະ ເອົາລົດຫັ້ນໄປຊື້ ແຕ່ວ່ານ້ຳມູກນ້ຳມັນບ່າວຝົນກໍບໍ່ຮູ້ເນາະ ເພາະບ່າວຝົນກໍບໍ່ໄດ້ຂັບດົນລະ ວ່າທາງເພິ່ນເອົາໄປສວນແຕ່ລະມື້ຫັ້ນນະ. ບໍ່ຍາກນະ ເລື່ອງນ້ຳມູກນ້ຳມັນນີ້ ຊິເຕີມໃຫ້ນະ 30 ພັນນີ້ໄດ້ບໍ່? 10 ບາດ. ໄດ້ ໄດ້ 10 ບາດກໍໄດ້. ມັນອອກແຕ່ເຮືອນໄດ້ຮອດໄປ ຖືວ່າມີແຕ່ວ່າເບິ່ງຕອນແລງນີ້ແຫຼະ ບ່າວຝົນກໍບໍ່ຮູ້ເນາະ. ໂດຍ ໄດ້ບໍ່ໄດ້ ຢ້ານວ່າເມືອແຕ່ນີ້ເພເລີຍ. ໂດຍ ເລື່ອງເຮືອນເລື່ອງຊານນີ້ ຕາມເບິ່ງນີ້ງາມຢູ່ບໍ່? ສຳລັບບ່າວຝົນເນາະ ເວົ້າໃຈບ່າວຝົນເນາະ ຈັກຖືວ່າໂອເຄຢູ່. ໂອເຄ ເຕັມ 10. ເຕັມ 10 ໃຫ້ 10 ປັບ. ເພາະບ່າວຝົນເຮັດເອງກໍບໍ່ໄດ້ນະ ບໍ່ເປັນ ຖືວ່າເຂົາເຮັດສ່ຳນີ້ຖືວ່າໂອເຄແລ້ວ ສຳລັບບ່າວຝົນ. ໂດຍ ເຮົາກໍຄັ້ງແລກເດ້ນີ້. ແມ່ນ ແຕ່ບ່າວຝົນກໍເຄສທຳອິດອີກ. ແມ່ນ ຖືວ່າໄດ້ມາຮ່ວມງານ. ແຕ່ວ່າບໍ່ເຈັບກໍຫຼາຍເຄສ ແຕ່ວ່າຮ່ວມກັບທີມງານຫຼາຍຄົນ. ໂດຍ ແຕ່ວ່ານີ້ກໍສອງຄົນໄດ້ ສາມກັບໄອ້ວົງ. ແມ່ນ ແຕ່ວ່າໄອ້ວົງກໍໄປໆມາໆຢູ່. ລາວຄາວຽກຊ່ວງນີ້. ແມ່ນ ຄາວຽກຄາງານນະ ປົກກະຕິ ແຕ່ມື້ອື່ນ 10 ມື້ລາວລາພັກ. 10 ມື້ບໍ່? ແມ່ນ ລາວວ່າ. ໄປ ບ່າວຝົນຍ່າງທາງນີ້ ຍ່າງໄປຫາພໍ່ເຖົ້າ ພໍ່ເຖົ້າບ່າວຝົນ ພີ່ນ້ອງເນາະ. ສະບາຍດີພໍ່ເຖົ້າ. ສະບາຍດີເດີພໍ່ເຖົ້າ. ບໍ່ເຊື່ອງ ບໍ່ເຊື່ອງ ໄປຫັ້ນແຫຼະ. ຂໍອະນຸຍາດ. ສະບາຍດີພໍ່ເຖົ້າ. ສະບາຍດີ. ສະບາຍດີບ່າວເຈັບ ແລະບ່າວສາຍຝົນເນາະ. ຮູ້ຈັກບໍ່ບ່າວສາຍຝົນ? ຮູ້ຈັກບໍ່ຜູ້ນີ້? ຈັກບໍ່ບ່າວຝົນ? ຈັກແລ້ວເວີຍ. ເປັນຫຍັງ? ເປັນຫຍັງກັນກັບບ່າວຝົນ? ໂຕນັ້ນບໍ່? ແມ່ນ ເປັນຫຍັງກັນ? ບໍ່ນົບກໍໄດ້ພໍ່ເຖົ້າ. ເປັນຫຍັງກັນກັບບ່າວຝົນ? ເປັນແຟນກັນບໍ່? ເປັນລູກກັນບໍ່? ເປັນຫຼານກັນ? ແມ່ນ ກໍລູກຫຼານເອງນະ. ລູກຫຼານທາງໃດ? ລູກຫຼານທາງທົ່ງຫວາຍເຮົາເອງນີ້. ແມ່ນບໍ່? ພີ່ນ້ອງບໍ່ ຫຼືວ່າແບບຮູ້ຈັກຊື່ໆ? ພີ່ນ້ອງ. ພີ່ນ້ອງ. ຍາດພີ່ນ້ອງ. ຍາດພີ່ນ້ອງ. ຍາດຕິພີ່ນ້ອງ. ພໍ່ເພິ່ນກໍລູກຫຼານຂອງພໍ່ນີ້ແຫຼະ. ອໍ ບ່າວຝົນພີ່ນ້ອງຄືຫຼາຍເນາະ. ໄປໃສກັບພີ່ນ້ອງ ຫຼາຍ ແລ້ວກໍໃຈດີ ຊ່ອຍເຫຼືອກໍ ແມ່ນ ໂອເຄ. ບ່າວເຈັບກັບບ່າວຝົນນີ້ ຄວາມເຈັບຢ່າຫາໄດ້ເດີ ຄວາມໄຂ້ຢ່າຫາມີ ອາຍຸໝັ້ນຍືນ. ໂດຍ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ນອນແຍງແວ່ນໄດ້ເງິນໂກດເງິນຕື້ເດີ. ສາທຸ. ໂອ້ ສະບາຍດີເດີ. ໃຫ້ຖືກເລກແດ່ທອນ. ພາວະນາໃຫ້ຖືກເລກແດ່ພໍ່ເຖົ້າ. ໂດຍ ຊິເອົາໃຫ້ຢູ່ 10 ພັນກີບ ຄັນຖືກ. ໂດຍ ໂດຍ ໂດຍ. ເດີ. ໂດຍ. ໃຫ້ບໍ່ຫຼາຍ ບໍ່ເຈັບ. ໂດຍ ໂດຍ ຂອບໃຈຫຼາຍໆພໍ່. ຂອບໃຈ. ໂດຍ ຂອບໃຈ ຂອບໃຈ. ທາງນີ້ກະໄປ ບ່າວຝົນມີແຕ່ກັບ. ມັນຄ່ຳແລ້ວເດ້. ກັບໂຈ ສາທຸພີ່ນ້ອງເນາະ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ມື້ອື່ນກໍເດີນທາງໄປຕະຫຼາດ ອອກຈ່າຍຕະຫຼາດວ່າຊັ້ນຊະພີ່ນ້ອງເອີຍເນາະ. ມື້ນີ້ບ່າວເຈັບບ່າວຝົນກໍຊິຂໍເດີນທາງກັບບ້ານກ່ອນເນາະ. ສຸດທ້າຍນີ້ກໍຂໍອວຍພອນອວຍໄຊໃຫ້ແກ່ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈ ແລະກໍສະໜັບສະໜູນເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆຍິ່ງໆຂຶ້ນໄປເດີ ເບິດສູ່ຜູ້ສູ່ຄົນ ສາທຸ. ເອົາ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໄປ ບ່າວຝົນກັບບ້ານພີ່ນ້ອງເອີຍ.